ຖ່າຍຮູບ ໜຶ່ງ ສອງ ສາມ ນີ້ ຄຳແກ້ມແດ່ ນີ້ສວຍ ງາມ ງາມ ງາມ. ເອົ້າ ເນັດເບິດເວີຍ. ຜູ້ໃດວ່າເນັດເບິດ? ເຮັດຈັ່ງໃດ? ແມ່ນແນວມັນຊິກະເບິດ. ບໍ່ເນາະ ຫາກະກາງເດືອນ ແມ່ນແນວມັນຊິເບິດລະ. ເຮັດຈັ່ງໃດລະ? ເອົ້າ ອັນນັ້ນເດ້ ເພິ່ນມີແອັບໂຊກໄຊພາດບໍ່? ມີຕົວະ. ອໍ ອັນນີ້ແມ່ນບໍ່? ແມ່ນໆ ມື້ນີ້ເຂົາຊິບອກ. ແມ່ນແລ້ວ ການທີ່ເຮົາຊື້ເລກ ຫຼືວ່າຕື່ມມູນຄ່າໂທຢູ່ໃນແອັບໂຊກໄຊພາດ ຈະເຮັດໃຫ້ເຮົາໄດ້ຄະແນນ ໂດຍການຊື້ເລກ 10,000 ກີບຂຶ້ນໄປ ຈະເຮັດໃຫ້ເຮົາໄດ້ຄະແນນເຖິງ 10% ແລະ ການຕື່ມມູນຄ່າໂທແມ່ນຈະໄດ້ຄະແນນ 5 ຫາ 8% ແລະ ຄະແນນເຮົາຍັງສາມາດໃຊ້ມາແລກຕື່ມມູນຄ່າໂທ ຫຼືວ່າແລກຊື້ເລກໃນເທື່ອຕໍ່ໄປໄດ້. ນີ້ເດ້ ສ່ຳນີ້ກໍໄດ້ແລ້ວ. ໂອ້ ແບບນີ້ຫວາ? ບາດນີ້ເພິ່ນກໍຈື່ໄວ້ ເວລາເພິ່ນຊື້ເລກ ຫຼືວ່າເຕີມບັດຢູ່ໃນແອັບໂຊກໄຊພາດແຕ່ລະເທື່ອນະ ມັນກໍຈະໄດ້ຄະແນນ ແລ້ວມັນກໍສະສົມໄວ້ລະ ບາງທີເງິນໃນບັນຊີໝົດຈັ່ງຊີ້ຫັ້ນ ຄ່ອຍເອົາມາເຕີມໄດ້. ເພິ່ນກໍບໍ່ບອກເຂົາແຕ່ດົນເນາະ. ເອົ້າ ກໍຄືບໍ່ຮູ້ແລ້ວເນາະ. ໂຊກໄຊພາດ ປ່ຽນຊີວິດໃຫ້ງ່າຍຂຶ້ນ.